ສະບາຍດີພໍ່. ສະບາຍດີ. ເຮັດຫຍັງ? ຕັດກົ້ນຫອຍ. ໂອ້ ຕັດກົ້ນຫອຍ. ຕັດຈຸບບໍ່ໄດ້ ມັນບໍ່ອອກ. ມີຢູ່ໃສ? ຢູ່ແກ້ງຫັ້ນແຫຼະ. ຢູ່ນ້ຳເຊເນາະ. ຢູ່ນ້ຳເຊນະ. ໂອ້ ມີຫຼາຍບໍ່ພໍ່? ຫຼາຍແຫຼະ ໄປຫາກາງຄືນເດ້. ກາງຄືນເນາະ. ໂອ້. ສະບາຍດີພໍ່. ສະບາຍດີ. ເຮັດຫຍັງ? ຕັດກົ້ນຫອຍ. ໂອ້ ຕັດກົ້ນຫອຍ. ຕັດຈຸບບໍ່ໄດ້ ມັນບໍ່ອອກ. ຫອຍຫຍັງນັ້ນນະ? ຫອຍກີ້. ຫອຍກີ້ ມີຢູ່ໃສ? ຢູ່ແກ້ງຫັ້ນແຫຼະ. ຢູ່ນ້ຳເຊເນາະ. ຢູ່ນ້ຳເຊນະ. ໂອ້ ມີຫຼາຍບໍ່ພໍ່? ຫຼາຍແຫຼະ ໄປຫາກາງຄືນເດ້. ກາງຄືນເນາະ. ໂອ້ ກາງເວັນມັນບໍ່ໄດ້ ມັນບໍ່ອອກ. ເບິ່ງນີ້ທຸກຄົນ ຫອຍບັກຫຼາຍໆນີ້. ໂອ້ ສຸດຍອດ ເປັນຕາແຊບ. ພໍ່ກໍຕັດກົ້ນຫອຍເດີມື້ນີ້ເນາະ. ພໍ່ກໍຫາຄືນນີ້ບໍ່? ຫາມື້ຄືນນີ້ແຫຼະ. ໂອ້ ໄດ້ຫຼາຍເນາະ. ໄດ້ເຕີບ. ໂອ້. ໂອ້ ທຸກຄົນ ອັນນີ້ຍັງບໍ່ທັນຕັດກົ້ນຫອຍນີ້ ຫອຍກີ້ເດີທຸກຄົນເດີ. ຢູ່ນ້ຳເຊລະນອງ ບ້ານເຮົາ ບ້ານກຸດສີ ເມືອງນອງ ແຂວງສະຫວັນນະເຂດນີ້ ມີຫຼາຍເດ້ ຢູ່ແກ້ງເນາະ. ໄປຫາກາງຄືນນີ້ໄດ້ ແຕ່ວ່າກາງເວັນນີ້ບໍ່ໄດ້ທຸກຄົນ ມັນໜາວແຮງ ແລ້ວກະຫອຍບໍ່ໄດ້ອອກເນາະ. ກາງຄືນນີ້ ໂອ້ ເຮົາເຍືອງເອົາໄດ້ ກະໄດ້ ບັກຫຼາຍໆນີ້ເບິ່ງ. ເອີ ກາງຄືນໄດ້ຫຼາຍ ໄດ້ຫຼາຍເນາະ. ກາງເວັນມັນບໍ່ອອກ. ໂອ້ ສຸດຍອດ ສຸດຍອດ. ມັນກະຢູ່ຖ້ຳຄືກັນນັ້ນແຫຼະ. ມື້ນີ້ໄດ້ກິນອາຫານຫອຍທຸກຄົນ. ເອີ ມາກິນນຳກັນເດີທຸກຄົນ ກິນຫອຍ. ຫອຍກີ້ ຫອຍກີ້ ມັນຢູ່ແກ້ງ ແກ້ງເຊລະນອງເຮົາ. ຫາໄດ້ກິນ ກິນດິບກະໄດ້ເດີ. ກິນດິບກະໄດ້ ກິນສຸກກະໄດ້ເນາະ. ກິນສຸກກະໄດ້ນະ. ແກງກະໄດ້ ໄດ້ໝົດ ເຮັດໃດກະໄດ້ ແຊບກິນ. ນີ້ກະຄືເຮືອນຂ້າພະເຈົ້າບ່າວເພັດເອງທຸກຄົນ ເບິ່ງນີ້. ອັນນີ້ກະຄືເຮືອນຂ້າພະເຈົ້າບ່າວເພັດເອງທຸກຄົນ ເບິ່ງ ຈາມຫຍ້າມຸງເຮືອນນີ້ກະ ໂອ້ຍ ມັນຫັກໝົດແລ້ວເນາະ ມັນເປື່ອຍໝົດແລ້ວນີ້ເບິ່ງ. ຖ້າຝົນຕົກນີ້ກະຄືວ່າຢູ່ບໍ່ໄດ້ເດ້ ຝົນແຮງກະ ໂອ້ຍ ປຽກເບິດ ແລ້ວກະຖ້າລົມນີ້ ລົມເອົາໄປເບິດແລ້ວ ລົມພັດນີ້ທຸກຄົນເນາະ. ນີ້ຄືວ່າມັນຂາດໝົດແລ້ວເນາະ. ເບິ່ງນີ້ທຸກຄົນ ມຸງຫຍ້າເຮືອນບ່າວເພັດກະເປື່ອຍໝົດແລ້ວເນາະ ບໍ່ມີສັງກະສີຊື້ ຊິເຮັດໃໝ່ເນາະທຸກຄົນເນາະ. ໂອ້ຍ ເຮືອນຊານບ້ານຊ່ອງບ່າວເພັດນີ້ກະໄດ້ ບໍ່ມີບ່ອນຢູ່ ບໍ່ມີບ່ອນອາໄສຊີວິດແບບສະບາຍເນາະທຸກຄົນ. ຫຍ້າກະເປື່ອຍໝົດແລ້ວເດ້ ເຮົາມຸງຫຍ້າແບບວ່າມັນແບບວ່າມັນຫຼາຍປີແລ້ວເນາະ ແຕ່ດົນ ແຕ່ດົນເຕີບທຸກຄົນ. ຕອນນີ້ກະເລີ່ມຫັກເລີ່ມເປື່ອຍແລ້ວ ມຸງຫຍ້າເຮົານີ້. ອັນນີ້ຄືວ່າເຮືອນຊານບ້ານຊ່ອງບ່າວເພັດເອງເດີ. ດຽວບ່າວເພັດກະຊິພາທຸກຄົນເຂົ້າເບິ່ງທາງໃນເນາະ. ນີ້ຈະເປັນເຮືອນບ່າວເພັດໃຊ້ຊີວິດ ເຄີຍນອນເຄີຍກິນທຸກຄົນ ເບິ່ງນີ້. ໂອ້ຍ ທຸກຄົນເອີຍ ຊິຢູ່ກິນຈັ່ງໃດລະບັດນີ້. ອັນນີ້ກະຈະເປັນນ້ຳເຕົ້າ ຄັນເຮົາໃສ່ນ້ຳ ນີ້ຄືວ່າເຕົ້າເນາະ ໃສ່ນ້ຳ ກິນເຢັນສະບາຍ ບໍ່ວ່າຈະແດດແຮງສ່ຳໃດກະເຢັນໄດ້ທຸກຄົນເນາະ. ເບິ່ງນີ້ ມຸງຫຍ້າເຮືອນກະເປື່ອຍໝົດແລ້ວ. ໂອ້ຍ ທຸກຄົນເອີຍ ເຮັດແນວໃດເນາະ ທຸກຄົນ ຍາກນີ້ເຮົານີ້. ນີ້ເບິ່ງ ເຕົ້າເນາະ ກະມີຫຍັງເຂົ້າສານນີ້ ແບບວ່າໃສ່ເຄື່ອງຂອງທີ່ເບິ່ງເຕັມໄປເບິດເລີຍ ຈັກແມ່ນຫຍັງແດ່. ໂອ້ຍ ເປື້ອນນີ້. ອັນນີ້ກະຈະເປັນກະຍັງ ໂອ້ ທຸກຄົນ ກະຍັງກະຕ່ານີ້ແຫຼະ. ອັນນີ້ກະຈະເປັນພັດດົງ. ແບບນີ້ແຫຼະເຮືອນບ່າວເພັດມັນຍຸມະຍະ. ໂອ້ຍ ຢູ່ກິນຈັ່ງໃດເນາະ. ອັນນີ້ກໍຈະເປັນ ເບິ່ງ ບ່ອນບ່າວເພັດເຄີຍຈູດໄຟດັງໄຟເນາະ ທຳມາຫາກິນ ໜຶ້ງເຂົ້າບໍ່ທຸກຄົນ. ນີ້ ມຸງຫຍ້າຢູ່ນີ້ກໍເປື່ອຍໄປແລ້ວເນາະ ລົມເອົາພັດໄປແລ້ວ. ໂອ້ຍ ທຸກຄົນ ນີ້ເບິ່ງທຸກຄົນ. ໂອ້ຍ ອັນນີ້ກໍຈະເປັນບ່ອນນອນເນາະ. ເຮັດແນວໃດທຸກຄົນເນາະ. ອັນນີ້ກໍຈະເປັນເຮືອນບ່າວເພັດເອງເດີທຸກຄົນເດີ, ເຮືອນຂ້າພະເຈົ້າບ່າວເພັດ. ມື້ນີ້ບ່າວເພັດກໍຊິມາຖ່າຍຣີວິວໃຫ້ FC ໄດ້ເຫັນເຮືອນບ່າວເພັດເນາະ. ບ່າວເພັດກໍຖ່າຍຄລິບເລີ່ມຕົ້ນຈາກສູນເນາະ. ໂອ້ຍ ທຸກຄົນ ເຫັນເຮືອນຊານຕົວເອງກະອີ່ຕົນເນາະ, ຕົວເອງຢາກສູ້ ຢາກລຸຍ ຢາກເຮັດໃຫ້ເຕັມທີ່ເລີຍ, ເພາະວ່າເຮົາມັນທຸກມັນຍາກ ເຮົາກໍຕ້ອງໃຊ້ຊີວິດແບບເຕັມທີ່ ສູ້ໃຫ້ມັນເຕັມທີ່ ຢ່າຄິດແບບວ່າແນວອື່ນ ບໍ່ຢາກເຮັດ ບໍ່ຢາກສ້າງຕົວຕົນເນາະ. ເຮົາກໍຢາກເຮັດແບບໃດເຂົາເຮັດໄດ້ ເຮົາກໍເຮັດແບບນັ້ນແຫຼະທຸກຄົນເນາະ. ເຮົາກໍບໍ່ເຄີຍໄປຫຼິ້ນໄປທ່ຽວໄປເທັກ ເຂົ້າເທັກເຂົ້າບາຄືເຂົາ ເພາະວ່າເຮົາເບິ່ງແຕ່ເຮືອນຊານກໍບໍ່ໄດ້ໄປໃສແລ້ວເນາະ. ໂອ້ຍ ທຸກຄົນ ອັນນີ້ຄືວ່າເຂົ້າກິນເນາະ, ເບິ່ງ ເຂົ້າກິນກໍບໍ່ມີແລ້ວທຸກຄົນເອີຍ. ເບິ່ງນີ້ ຕາຍ ຕາຍ ຈະເປັນເຂົ້າສານນີ້ທຸກຄົນ, ເຂົ້າໄຮ່ເດີນີ້ເດີ ເຫັນບໍ່? ນີ້ ເຂົ້າໄຮ່ຕຳເອງທຸກຄົນເນາະ, ບໍ່ມີໂຮງສີເນາະ, ກິນກະແຊບ ມີວິຕາມິນໄດ໋ເນາະ, ເຫັນບໍ່? ໂອ້ ນີ້ແຫຼະ ຄືວ່າເຮືອນບ່າວເພັດທຸກຄົນ. ຄືວ່າມຸງຫຍ້າກໍເປື່ອຍໝົດແລ້ວ. ໂອ້ ທາງນອກທາງໃນກໍຄືກັນເບິດ, ເຮືອນສອງບ້ານ ເຮືອນຊານບ້ານຊ່ອງບ່າວເພັດນີ້ກໍໄດ້. ນີ້ກໍຈະເປັນພໍ່ຕັດກົ້ນຮ້ອຍກີ່ເນາະທຸກຄົນ. ຢູ່ນ້ຳເຊມີຫຼາຍໆເດ້, ຄັນຫາຕອນຄ່ຳຕອນຄືນນີ້ກໍໄດ້ຫຼາຍທຸກຄົນ. ຕັດແລ້ວລະບໍ່ພໍ່? ຕັດຮ້ອຍ ກົ້ນຮ້ອຍ. ຕັດແລ້ວບໍ່? ຕັດແລ້ວແຫຼະ. ໃກ້ຊິແລ້ວເນາະ. ຄັນບໍ່ຕັດ ກິນບໍ່ໄດ້. ຈົກກິນບໍ່ໄດ້ ມັນບໍ່ອອກ. ນີ້ທຸກຄົນເບິ່ງ ເຄີຍເຫັນບໍ່ ຮ້ອຍກີ່ທຸກຄົນ ກິນແຊບເລີຍ. ຢູ່ນ້ຳເຊມີຫຼາຍ. ນີ້ກໍຈະເປັນພໍ່ບ່າວເພັດເອງເນາະ. ນີ້ກໍແມ່ນແມ່ຂ້ອຍເອງທຸກຄົນ. ນີ້ກໍຫຼານເນາະ. ສະບາຍດີແມ່. ເຮັດຫຍັງ? ລ້າງຖ້ວຍ. ລ້າງຖ້ວຍເນາະ. ລ້າງຮ້ອຍ. ລ້າງຮ້ອຍ. ລ້າງຖ້ວຍກັບລ້າງຮ້ອຍ ເຮັດກິນທຸກຄົນ. ແກງ. ຕົ້ມຮ້ອຍ. ແກງຮ້ອຍ. ແກງ. ແກງຮ້ອຍ. ແມ່ກໍຊິລ້າງຮ້ອຍແລະແກງຮ້ອຍທຸກຄົນເບິ່ງນີ້. ອັນນັ້ນກໍແມ່ນອອກສວນອອກໄຮ່ແລ້ວເນາະ ເດັກນ້ອຍທຸກຄົນ. ຕອນນີ້ແມ່ກໍລ້າງຮ້ອຍທຸກຄົນ. ຄັນດຸຫາກໍໄດ້ຫຼາຍໄດ໋ ຮ້ອຍນີ້ທຸກຄົນ ຮ້ອຍກີ່ຢູ່ນ້ຳເຊເຮົາເນາະ. ເບິ່ງ. ບິ່ງແມ່ເຮົາກໍເຖົ້າແລ້ວທຸກຄົນ ແຕ່ຍັງບໍ່ມີເຮືອນຊານບ້ານຊ່ອງຄືເຂົາເດ້ເນາະ. ເຮົາກໍທຸກຍາກຢູ່. ຕອນນີ້ແມ່ກໍລ້າງຖ້ວຍທຸກຄົນ. ລ້າງຖ້ວຍ ລ້າງ ແບບວ່າ ບໍ່ມີສະໄລທຸກຄົນ ສະໄລກໍບໍ່ມີ ເຮົາບໍ່ມີເງິນເນາະ ເພາະວ່າເຮົາທຸກຍາກ ບໍ່ມີສະໄລທຸກຄົນ. ເອົາ ຕອນນີ້ແມ່ກໍລ້າງຫອຍເນາະ. ຖ້າລ້າງແລ້ວຈັກໜ້ອຍແມ່ກໍຊິແກງຫອຍເດີທຸກຄົນເດີ. ມາເດີ ມາກິນຫອຍນຳກັນ ຫອຍເກຢູ່ນ້ຳເຊເຮົານີ້ແຫຼະ ຫາເມື່ອຄືນນີ້ເນາະ ຫາຢູ່ແກ້ງນະ. ຕອນນີ້ກໍລ້າງຍັງເທື່ອໜຶ່ງເນາະ ແມ່ກໍລ້າງສອງເທື່ອກໍໄດ້ແກງແລ້ວທຸກຄົນເນາະ. ຕອນນີ້ກໍກຽມແລ້ວທຸກຄົນ ກຽມ ນີ້ ຕອນນີ້ກຳລັງແກງແລ້ວທຸກຄົນ. ສະບາຍດີແມ່. ເອົາໃຫ້ຜັກບໍ່? ໂອ້ ແກງກັບຫອຍເນາະ. ໂດຍ. ໂອ້ ແມ່ຊິແກງກັບຫອຍເມື່ອກີ້ທຸກຄົນ ຫອຍກີ້ເດີ. ອັນນີ້ກໍເປັນສວນຜັກແມ່ເນາະ. ໂອ້ ແມ່ກໍມີສວນຜັກທຸກຄົນ ເບິ່ງ. ແກງກັບຫອຍ ເປັນຕາແຊບເນາະ. ໂດຍ. ອັນນີ້ກໍເປັນສວນຜັກເດີທຸກຄົນເດີ ສວນຜັກອີ່ແມ່ເນາະ. ມີຜັກຜັກກາດ ຜັກນັ້ນ ຜັກ ອັນນີ້ກໍຈະເປັນຜັກບົວ ເຮົາກໍເລີ່ມປູກ ແລ້ວກໍຜັກຫອມທຸກຄົນ. ອັນນີ້ກໍແມ່ນຫຼານເດີເນາະ ວ່າຂີ້ດື້ແທ້ຫຼານນີ້ ໂອ້ຍ. ເບິ່ງນີ້ ເຫັນບໍ່? ຂີ້ດື້ແທ້. ເອົາ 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 ຢຽບຜັກຈັກໜ້ອຍ. ມັນຂີ້ດື້ບັກອັນນີ້. ບັກນ້ອຍ ບັກນ້ອຍ. ຕອນນີ້ແມ່ເອົາຜັກທຸກຄົນ. ອັນນີ້ກໍຈະເປັນນ້ຳຢູ່ໂພຍ ຕັກໄວ້ ຕັກໄວ້ເພື່ອຊິໄດ້ຫຼາຍໆ ເຕັມໂພຍນີ້ກໍຫົດຜັກນີ້ແຫຼະເນາະ. ທຸກຄົນ ບ່າວເພັດກໍຊິປິດຄລິບກ່ອນເດີ. ຄລິບນີ້ກໍຊິຈົບປະມານນີ້ແຫຼະ. ບ່າວເພັດກໍຊິຂໍໃຫ້ FC ຝາກກົດໄລ ກົດແຊ ຝາກກົດຕິດຕາມ. ຢ່າລືມຕິດຕາມຄລິບຕອນຕໍ່ໄປ. ຄລິບນີ້ກໍຊິຈົບປະມານນີ້ແຫຼະ. ບາຍບາຍ ເຈີກັນໃໝ່ FC ເນາະ.